ສະບາຍດີ ສະບາຍດີອີກເທື່ອໜຶ່ງເນາະ. ເຮົາມາແກ້ຕໍ່ຂໍ້ ກ ເນາະ. ຂໍ້ນີ້ເພິ່ນໃຫ້ມຸມອັນຟາເທົ່າກັບ 10 ອົງສາ ແລ້ວເຮົາຈະໄດ້ຈຳນວນມຸມເທົ່າໃດເນາະ. ເຮົາຮູ້ແລ້ວ ສູດມັນແມ່ນວ່າ n ເທົ່າກັບ 360 ສ່ວນໃຫ້ອັນຟາລົບ 1 ເນາະ. ແລ້ວກະ 360 ສ່ວນໃຫ້ 90 ລົບ 1 ເທົ່າກັບ 4 ລົບໃຫ້ 1 ເທົ່າ 3 ເນາະ. ສະແດງວ່າຈຳນວນມຸມທີ່ເຮົາຕ້ອງການຊອກແມ່ນສາມມຸມເນາະ. ສະນັ້ນເຮົາມາເບິ່ງຈາກການແຕ້ມຮູບຂອງເຮົາເລີຍ. ຂໍ້ນີ້ເພິ່ນວ່າແວ່ນພຽງສອງອັນເນາະ ໂດຍທີ່ວ່າໃຫ້ຕັ້ງສາກກັນ ແລະ ເພິ່ນໃຫ້ວັດຖຸຢູ່ລະຫວ່າງກາງແວ່ນພຽງເນາະ. ມັນຈະມີຈຳນວນມຸມຈັກຮູບແທ້ເນາະ. ອັນທີໜຶ່ງແມ່ນໂດຍເຮົາເອົາແວ່ນພຽງໂຕທີໜຶ່ງເປັນຕົວທຽບ ແລະ ເພິ່ນເວົ້າວ່າ A0 ໄປກະທົບໃສ່ແວ່ນພຽງໂຕທີໜຶ່ງແລ້ວ ຈະເກີດເຮັດໃຫ້ແສງສະທ້ອນຢູ່ຫຼັງແວ່ນໂຕທີໜຶ່ງເນາະ. ເຮົາຈະໄດ້ຮູບ A1. ນອກຈາກນັ້ນເຮົາສັງເກດເຫັນວ່າ A1 ນີ້ຍັງຕັ້ງສາກກັບແວ່ນພຽງໂຕທີສອງ ໝາຍຄວາມວ່າ A1 ນີ້ໄປກະທົບກັບແວ່ນພຽງໂຕທີສອງ ແລ້ວຈະເຮັດໃຫ້ເກີດຮູບໂຕທີສາມ ໝາຍຄວາມວ່າລັດສະໝີແສງຮອດເທົ່າກັບລັດສະໝີແສງສະທ້ອນ ແລ້ວຈະໄດ້ຮູບ A3 ເນາະ. ອັນນີ້ຄືກໍລະນີທີໜຶ່ງ ແລະ ກໍລະນີທີສອງແມ່ນເຮົາເບິ່ງໂດຍທີ່ວ່າແວ່ນພຽງໂຕທີສອງແມ່ນຕົວທຽບ ໝາຍຄວາມວ່າເຮົາເອົາວັດຖຸນີ້ໄປເບິ່ງທາງແວ່ນພຽງໂຕທີສອງ ແລ້ວເຮົາກະອີງໃສ່ການແຕ້ມຮູບເນາະ ເຮົາສ້າງເສັ້ນຊື່ທີ່ວ່າຊ່ອງຊື່ເນາະ ໂດຍທີ່ວ່າລັດສະໝີແສງຮອດເທົ່າກັບລັດສະໝີແສງສະທ້ອນ A0 ນີ້ຕັ້ງສາກກັບແວ່ນພຽງໂຕທີສອງ ແລ້ວເຮັດໃຫ້ເກີດຮູບ A2 ໝາຍຄວາມວ່າລັດສະໝີແສງສະທ້ອນເທົ່າກັບລັດສະໝີແສງຮອດ ຈະໄດ້ຮູບ A2 ນີ້ຢູ່ຫຼັງແວ່ນພຽງໂຕທີສອງ. ຫຼັງຈາກນັ້ນເຮົາສັງເກດເຫັນວ່າ A2 ນີ້ ເອົາໄປເບິ່ງໃສ່ແວ່ນໂຕທີໜຶ່ງເນາະ ແລ້ວຕັ້ງສາກກັບແວ່ນພຽງໂຕທີໜຶ່ງ ເຮັດໃຫ້ເກີດຮູບຢູ່ A3 ໝາຍຄວາມວ່າຈຸດ A3 ນີ້ແມ່ນຈຸດເຕັງກັນລະຫວ່າງສອງເສັ້ນລັດສະໝີເນາະ ກໍລະນີທີໜຶ່ງ ແລະ ກໍລະນີທີສອງ ໝາຍຄວາມວ່າລັດສະໝີແສງສະທ້ອນເທົ່າກັບລັດສະໝີແສງຮອດທຸກໆເທື່ອເນາະ. ສະຫຼຸບໄດ້ວ່າ ຖ້າກໍລະນີອັນຟາເທົ່າກັບ